ນີ້ ກ່ຽວແລ້ວເກັບເລີຍບໍ່ເຮີ້ຍ? ໂດຍ. ທາງອ້າຍລ້ຽງຖ້າ ບໍ່ຮູ້ວ່າມັນຊິຖືກຫຼືບໍ່. ຢູ່ນຳອ້າຍນີ້ກໍຍັງຢູ່ຄືເກົ່ານັ້ນແຫຼະ ມີແຕ່ວ່າ ກໍວ່າມັນບໍ່ນັ້ນແລ້ວກໍຢ່າແຫຼະເນາະ. ຍັງມີຄວາມຕັ້ງໃຈຢູ່ບໍ່? ຖາມກ່ອນ. ໂດຍ. ຍັງມີຄວາມຕັ້ງໃຈຢູ່ເນາະ ໃຈມັກຢູ່ເນາະ. ໂດຍ. ໂອເຄ ຊັ້ນຄຳວ່າມັກແລ້ວ ອ້າຍກໍຊິແຈ້ງຂ່າວດີໄດ້ຊະ ຄຳວ່ານັ້ນນະ. ອ້າຍມີຍອດມາແຈ້ງຂ່າວດີນຳໄດ້ມື້ນີ້ເດີ. ແຕ່ນັ້ນກໍແມ່ນເຮັດຮ້ານ. ເພາະເຫດໃດ? ຢ້ານຮ້ານບໍ່ແລ້ວ ຢ້ານຮ້ານ ຢ້ານບໍ່ປະສົບຜົນສຳເລັດຊີ້ບໍ່? ໂດຍ. ເອົາ ຊັ້ນກໍເອົາ ທາງອ້າຍຈັດແຈງໄວ້ໃຫ້ແລ້ວລະ ຖາມເບິ່ງຊື່ໆ. ມີແຕ່ວ່າຈັ່ງຊີ້ໄດ້ບາດນີ້ເດີ. ໂດຍ. ເງິນທັງເບິດທັງມວນນີ້ຢູ່ນຳອ້າຍນີ້ 2,030,000 ແລະບັດນີ້ທາງອ້າຍກໍເລີຍຄິດເຫັນວ່າ ອ້າຍຊິແບ່ງໃຫ້ເຈົ້ານັ້ນ 500,000 ອີກລ້ານຫ້ານັ້ນ ອ້າຍຊິແບ່ງໃຫ້ເຈົ້າ 530,000 ອີກ 1,500,000 ນັ້ນ ອ້າຍຊິເອົາໄວ້ສົມທົບໃສ່ກັບຮ້ານເຈົ້າເດີ. ບໍ່ຕ້ອງເອົາ 30,000. ເອົາ 30,000. ໂດຍ. ໃຫ້ມັນເປັນ 2 ລ້ານຊະ. ໃຫ້ມັນເປັນ 2 ລ້ານຊະ. ໂດຍ. ໄປບຸ ມາພີ່ນ້ອງ ມາເບິ່ງນຳກັນອີກຮອບໜຶ່ງເນາະ ມາຕໍ່ກັນ. ພໍດີທາງບ່າວຕູນໄດ້ຖາມເອົາຄຳຕອບທາງນ້ອງເພິ່ນ ທາງນ້ອງເພິ່ນກໍວ່າ ເຫັນດີນຳວ່າຊັ້ນ. ທາງນ້ອງກໍຄິດຢູ່ວ່າຊັ້ນ ວ່າຖ້າສົມມຸດວ່າໄປພັກຢູ່ຫັ້ນລະ ຢ້ານມັນບໍ່ມີໝ່ອງຫຼັບໝ່ອງນອນ ດູຕົນທາງອ້າຍຊ່າງວ່າຊັ້ນ. ພັກຢູ່ເຮືອນເຮົາກໍໄດ້ເດີອ້າຍວ່າຊັ້ນເນາະ. ເອົາ ກໍດີອົກດີໃຈທາງບ່າວຕູນກໍໄດ້ເນາະ ເອົາບຸນເອົາກຸສົນນຳກັນວ່າຊັ້ນຊະ. ຕົ້ນຫຍັງເດ້ ແມ່ນຕົ້ນໝາກມີ້ບໍ່ພີ່ນ້ອງ? ຕົ້ນໝາກມີ້ ຕົ້ນໝາກມ່ວງ ບ້າໂຕ ເປັນຈຸ້ມຢູ່ ແບ່ງອອກປູກແຕ່ລະຕົ້ນ ແຕ່ລະຕົ້ນນີ້ ຫ້ວຍ ຫຼາຍຕົ້ນເຕີບເດ້ນີ້ເນາະ. ສຽງກໍຊິຄ່ອຍແດ່ໜ້ອຍໜຶ່ງ ທາງບ່າວຕູນກໍຍັງບໍ່ໄດ້ສຽບໄມຊ້ຳ ພໍດີແບັດເຕີຣີເບິດພີ່ນ້ອງ ໄດ້ສາກໄປນຳ. ອ້າ ຕັກກະແຕນ ພຸ້ນນະ ຫຼາຍຊ້ຳ ເຕັ້ນດຸ່ງເດັ່ງເລັ່ງຢູ່. ໝາກຖົ່ວໄຮ່ພີ່ນ້ອງ ກຳລັງເປັນ. ຕຳຊ່ວງກ່ຽວເຂົ້ານີ້ແຊບແທ້ເດ້ນີ້ ໝາກຖົ່ວໄຮ່ ໝາກຖົ່ວປີ ນີ້ໝາກຫຍັງນີ້ ໝາກແປບບໍ່ພີ່ນ້ອງເນາະ ນະ. ອ້າວ ກິນກັບປົ່ນແຊບແທ້ເດ້ນີ້ ປົ່ນກົບບໍ່ ປົ່ນຫັ້ນປົ່ນນີ້ນີ້. ໂອ້ ຄັກໆໆໆ ຫຼືວ່າຕົ້ມປົ່ນນີ້ ແມ່ນຢູ່ບໍ່? ບ່າວຕູນເວົ້າຜິດປະຈັກດອກ ເຫັນໝາກດຽວ. ເບິ່ງແດ່ໝາກຖົ່ວນະ ປ້າ ກຳລັງອັນນັ້ນເລີຍ ນີ້ ກຳລັງເປັນໝາກພີ່ນ້ອງ. ເບິ່ງແດ່ໝາກຖົ່ວໄຮ່ນັ້ນ ກຳລັງໃສ່ໝາກ ງາມຊ້ຳ ຕຳນີ້ ໂອ້ຍ ຄັກ ກ່ຽວເຂົ້າມາເມື່ອຍໆ. ນີ້ນະ ໂອ້ ກຳລັງໃສ່ຫຼອກໃສ່ໝາກຫຼາຍອີ່ຫຼີນີ້. ຄັກແລ້ວຊັ້ນ ໝາກຖົ່ວເປັນນີ້ກະ ມັນກະບໍ່ໄດ້ອັນ ຫາກັບເຂົ້າຍາກເທົ່ານັ້ນແຫຼະເນາະ. ນີ້ພີ່ນ້ອງ ທາງບ່າວຕູນພາພີ່ນ້ອງມາເບິ່ງເຂົ້າໄຮ່ນານ້ອງກຶເນາະ ກະຄືກ່ຽວທີ່ຫຼາຍມື້ຜ່ານມານີ້ແຫຼະ ລວບລວມແລ້ວກະມາເຮັດຫ້າງໄວ້ຢູ່ຕາລ່າງ ຢູ່ແບບຊີ້ ຕຽມໄວ້ປັ່ນ ຫຼືວ່າໄວ້ຕີເນາະ. ເຮັດຮ້ານໄວ້ຈັ່ງຊີ້ແຫຼະພີ່ນ້ອງ. ນີ້ ບໍ່ຮູ້ວ່າຊິໄດ້ສ່ຳໃດ ນ້ອງເພິ່ນກໍວ່າ ຍັງເຫຼືອກໍບໍລິເວນຕົງມຸມນັ້ນ ຫຍ້າໄດ້ຫຼາຍຫັ້ນເນາະ ແຕ່ແຖວນີ້ແລ້ວເບິດແລ້ວ ແລ້ວກໍທາງນີ້ກໍແລ້ວເບິດແລ້ວ ທາງນີ້ ຮຽບຮ້ອຍແລ້ວທາງນີ້ ອັນມີແຕ່ຊ່ຳນີ້ ແຕ່ບໍ່ຮູ້ວ່າ ນີ້ພີ່ນ້ອງ ບໍ່ຮູ້ວ່າຊິໄດ້ຈັກສອບເນາະ ຮອດຢູ່ບໍ່ 10 ສອບນີ້ພີ່ນ້ອງ ຄັນຮອດ 10 ສອບນີ້ກໍສາທຸແຫຼະ. ນີ້ ສຳຄັນກໍແມ່ນໂຕນີ້ແຫຼະພີ່ນ້ອງເອີຍ ເລື່ອງເຂົ້າເລື່ອງນ້ຳເນາະ ເພາະວ່າມັນກໍບໍ່ໄດ້ເຕັມເມັດເຕັມໜ່ວຍປານໃດເດ້ ເພາະວ່າມັນເປັນເຂົ້າໝາກກາງວ່າຊັ້ນຊະ. ນີ້ ມັນແຫ້ງໄປແລ້ວ ເປັນກຳ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ທາງນ້ອງໆເພິ່ນກຳລັງຕຽມເຂົ້າ ຫຼືວ່າຕຽມຂົນເຂົ້າມາໄວ້ຢູ່ກະຕູບນ້ອຍເນາະ ກະຕູບນ້ອຍຄອຍທາງວ່າຊັ້ນຊະ. ຄອຍບ່າວນີ້ຄົງຊິເປັນໄປບໍ່ໄດ້ແຫຼະ ນ້ອງເພິ່ນເວົ້າຫຍອກຢູ່ ປະກາດຫາຜູ້ບ່າວມາກ່ຽວເຂົ້າຊ່ອຍ ກໍຍັງມິດຈະມ້ອຍຢູ່ວ່າຊັ້ນ ຍັງບໍ່ມີໃຜມາວ່າຊັ້ນ. ເອົາເປັນກະຕູບນ້ອຍຄອຍທາງທີ່ພັກພິງວ່າຊັ້ນຊະພີ່ນ້ອງ. ຜ້າບັດທົບເຄິ່ງ ແລ້ວກໍພໍໄດ້ຊົນຮົ່ມຊົນເງົາເນາະ. ໝ່ອງນີ້ກໍໄວ້ເຂົ້າໄວ້ນ້ຳວ່າຊັ້ນ. ນ້ອງເພິ່ນກຳລັງລວບລວມມາຢູ່ ກຳລັງແບກ ກຳລັງຫາມມາພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ມາບາດນີ້ ເອົາ ສະບາຍດີອີກຮອບໜຶ່ງເດີພີ່ນ້ອງເດີ ສະບາຍດີກັນໃນຄລິບນີ້. ກະພໍດີແຫຼະພີ່ນ້ອງ ທາງບ່າວຕູນກໍໄດ້ຖືວ່າເປັນກຽດອີກຄັ້ງໜຶ່ງເນາະ ທີ່ໄດ້ເປັນສະພານບຸນໃຫ້ກັບທາງອ້າຍເກດສະຫຍາມເນາະ ພວງຈຳປາ. ທາງອ້າຍເພິ່ນກໍໃຫ້ທາງບ່າວຕູນເປັນສະພານບຸນໃຫ້ຫຼາຍເທື່ອແລ້ວ ຫຼາຍຄັ້ງແລ້ວເນາະ. ກະທາງອ້າຍເພິ່ນຝາກມາພີ່ນ້ອງເອີຍ 1,100 ບາດເນາະ. ພໍດີທາງບ່າວຕູນກະສົ່ງໄປໃຫ້ທາງນ້ອງຕ້າ ແລກເປັນເງິນກີບມາໄວ້ໃຫ້ເນາະ ກະໄດ້ຢູ່ 2 ລ້ານກັບ 30 ພັນ ເຫຼືອຈາກຫັກຄ່າທຳນົງທຳນຽມພີ່ນ້ອງເນາະ. ພໍດີທາງອ້າຍລາວຝາກເງິນມາຈຳນວນນີ້ ອີກສ່ວນໜຶ່ງ ອ້າຍລາວສົມທົບຊ່ອຍຮ້ານຄ້າ ຮ້ານນ້ຳປັ່ນຂອງນ້ອງກຶເນາະ ຫຼືວ່າຂອງນ້ອງລາພອນນີ້ ທາງອ້າຍລາວຂໍຮ່ວມສົມທົບນຳອີກສ່ວນໜຶ່ງ. ທາງອ້າຍລາວວ່າໃຫ້ແບ່ງນ້ອງ ໃຫ້ແບ່ງເງິນໃຫ້ນ້ອງໄປໃຊ້ແດ່ເດີວ່າຊັ້ນ ບ່າວຕູນເອີຍວ່າຊັ້ນ ຢ້ານນ້ອງເພິ່ນບໍ່ມີເງິນໃຊ້ວ່າຊັ້ນ ພໍເຮັດຕົນເຮັດໂຕ ພໍໄດ້ຊື້ຢາກຊື້ກິນວ່າຊັ້ນ. ຊິເອົາຈັ່ງຊີ້ພີ່ນ້ອງ ບ່າວຕູນຊິໄລ່ງ່າຍໆເນາະ ເງິນ 3,100 ບາດນີ້ ເຫຼືອຈາກຫັກຄ່າທຳນຽມນີ້ ໄດ້ຢູ່ 2 ລ້ານກັບ 30 ພັນ. ດຽວທາງບ່າວຕູນຄິດວ່າຊິໃຫ້ນ້ອງເພິ່ນໃຊ້ປະມານ 5 ແສນ ອີກລ້ານຫ້າ ບ່າວຕູນວ່າຊິໂຮມໄວ້ໃຫ້ນ້ອງເພິ່ນ ຊິໂຮມໄວ້ໃຫ້ນ້ອງ ຊິເກັບສົມທົບໄວ້ໃຫ້ກັບນ້ອງເພິ່ນ ໃຫ້ຄວາມຝັນນ້ອງເພິ່ນເປັນຈິງເນາະ. ເອົາ ຫຼາຍຜູ້ຫຼາຍຄົນພີ່ນ້ອງກະຖາມກັນເຂົ້າມາຢູ່ ເປັນຈັ່ງໃດແດ່ບ່າວຕູນວ່າຊັ້ນ ເລື່ອງຮ້ານຄ້າຮ້ານຂາຍ ຮ້ານນ້ຳປັ່ນຂອງນ້ອງກຶ ພໍຊິເປັນໄປໄດ້ ພໍຊິປະສົບຜົນສຳເລັດໃຫ້ກັບນ້ອງເພິ່ນຢູ່ບໍ່ວ່າຊັ້ນເນາະ. ເພິ່ນກະຄອຍເຊຍ ຄອຍໃຫ້ກຳລັງແຮງໃຈຢູ່ພີ່ນ້ອງເນາະ. ກະທາງບ່າວຕູນກະໄດ້ເຫັນທາງພະອາຈານເພິ່ນສົ່ງຮູບມາໃຫ້ທາງບ່າວຕູນເບິ່ງຢູ່ ເຫັນທາງພະອາຈານວ່າເພິ່ນຊິມາ ຂ້າມມາຝັ່ງລາວວ່າຊັ້ນ ແຕ່ວ່າຈຸດປະສົງຂອງເພິ່ນຊິໄປນັ້ນ ຈຸດໝາຍປາຍທາງເພິ່ນນະ ຊິໄປຫຍັງເກາະ ບ້ານນາກ້າຫານໃຊ່ບໍ່ພີ່ນ້ອງ ເມືອງພີນວ່າຊັ້ນ ແລະເພິ່ນໄປພຸ້ນ ບໍ່ຮູ້ວ່າເພິ່ນ ທາງພະອາຈານເພິ່ນຂ້າມມາແລ້ວ ເພິ່ນຊິແວະມາຢ້ຽມນ້ອງພອນກ່ອນບໍ່ ຫຼືເພິ່ນຊິຂຶ້ນໄປພຸ້ນກ່ອນແຫຼະ ຫຼືວ່າຂາກັບລົງມາແລ້ວຊິແວະຫານ້ອງເພິ່ນແຫຼະ ຈັ່ງຊິຄ່ອຍເດີນທາງຂ້າມກັບຝັ່ງໄທບໍ່ ຫຼືວ່າຈັ່ງໃດ ອັນນີ້ທາງບ່າວຕູນຍັງບໍ່ຮູ້ຂໍ້ມູນແນ່ຊັດເນາະ. ແຕ່ກໍເຫັນທາງພະອາຈານເພິ່ນຊື້ເຄື່ອງນ້ຳປັ່ນ ເຄື່ອງປັ່ນຜົນລະໝາກລາກໄມ້ ເຄື່ອງ ຕ່າງໆນານາເນາະ. ເຫັນເພິ່ນສົ່ງມາໃຫ້ທາງບ່າວຕູນ ບ່າວຕູນກະເຫັນຢູ່ ເຫັນເພິ່ນນັດວ່າວັນທີ 21 ວ່າຊັ້ນຫັ້ນນະ. ແລ້ວກະເພິ່ນ ທາງພະອາຈານເພິ່ນນັດທາງລຸງໜວດນຳ ແຕ່ເພິ່ນຊິໂທລົມກັບລຸງໜວດພຸ້ນແຫຼະ ລາຍລະອຽດຈັ່ງໃດ ທາງບ່າວຕູນກະບໍ່ຄ່ອຍຮູ້ແນ່ຊັດພໍປານໃດ ຕ້ອງຖາມທາງລຸງໜວດອີກເທື່ອໜຶ່ງເນາະ. ເອົາ ນີ້ກະເປັນເງິນທາງອ້າຍເກດສະຫຍາມ ພວງຈຳປາ ໃຫ້ທາງບ່າວຕູນເປັນສະພານບຸນໃຫ້ເປັນອີກຄັ້ງໜຶ່ງເນາະ. ທາງບ່າວຕູນກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເກດສະຫຍາມ ພວງຈຳປາເນາະ ຢູ່ທາງຝັ່ງໄທ. ທາງອ້າຍລາວກະຊົດຊ່ອຍເທື່ອລະນິດເທື່ອລະໜ້ອຍມາຕະຫຼອດເນາະ. ກະຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ສຸກກາຍສະບາຍໃຈເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງ ນະຕອນນີ້ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ນະອ້າຍເດີເນາະ. ຂຶ້ນເໜືອລ່ອງໃຕ້ ໄປໃສມາໃສ ກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີອ້າຍເດີເນາະ ທີ່ມີນ້ຳຈິດນ້ຳໃຈ ໃຈສັດທາເນາະ ຊ່ອຍບິແບ່ງມາ ຊ່ອຍທາງນ້ອງເພິ່ນ ທາງບ່າວຕູນກໍດີອົກດີໃຈນຳເນາະ. ເອົາ ມີແຕ່ວ່າດຽວທາງບ່າວຕູນຊິໄດ້ແຈ້ງໃຫ້ນ້ອງເພິ່ນຮັບຮູ້ນຳ ແລ້ວກະຊິໄດ້ແບ່ງເງິນໃຫ້ນ້ອງເພິ່ນໄວ້ໃຊ້ ຊິເອົາໄວ້ໃຫ້ນ້ອງເພິ່ນໃຊ້ນຳແດ່ ແຮ່ຕົນແຮ່ໂຕ ຕາມທີ່ຈຸດປະສົງຂອງອ້າຍລາວເນາະ. ອ້າຍລາວບອກມາແນວນີ້ ແບ່ງໃຫ້ນ້ອງເພິ່ນໃຊ້ນຳແດ່ເດີບ່າວຕູນ ວ່າຊັ້ນ. ແລ້ວກະສ່ວນທີ່ເຫຼືອກໍແມ່ນເກັບໄວ້ສົມທົບໂຮມໆກັນເນາະ. ເອົາ ກໍຖືວ່າໄດ້ຍອດເພີ່ມອີກໄດ໋ພີ່ນ້ອງເນາະ. ກໍຢູ່ນຳບ່າວຕູນນີ້ແຫຼະ ກໍບໍ່ໄດ້ໄປທາງໃດດອກພີ່ນ້ອງ ບ່າວຕູນເກັບໄວ້ໃຫ້ນ້ອງເພິ່ນຢູ່ເນາະ. ເອົາ ຈັ່ງໃດເດ້ ສະໝອຍຊິມິງຢູ່ຍັງບໍ່ເຫັນມາບໍ່ເນາະ. ດຽວບ່າວຕູນຊິເຊີໄພຣເພິ່ນກ່ອນ ແຕ່ວ່າບ່າວຕູນຊິເອົາຈັ່ງຊີ້ພີ່ນ້ອງ ຊິໃຫ້ນ້ອງເພິ່ນຂົນເຂົ້າມາກ່ອນ ດຽວຈັ່ງຄ່ອຍມອບເງິນໃຫ້ນ້ອງເພິ່ນ ແຈ້ງເງິນໃຫ້ນ້ອງເພິ່ນ ແລະ ຮັບຮູ້ນຳກັນເນາະ. ແປັບໜຶ່ງພີ່ນ້ອງ ດຽວນ້ອງເພິ່ນມາກ່ອນເນາະ. ໂອ້ ໂອ້ຍເນາະ ໂອ້ ແລະເອົາອຸ້ມເອົາແບບຊີ້ໄດ້ບໍ່ເຮີ້ຍນະ? ໂອ້ ແບບມີສາດມີຫຍັງແບບຫໍ່ແລ້ວແບກມາບໍ່ໄດ້ບໍ່? ມັນບໍ່ມີສາດ ບໍ່ມີ. ໂອ້ຍ ພີ່ນ້ອງເອີຍ ສະບາຍດີລຸງ ສະບາຍດີ. ຊ່ອຍນ້ອງເພິ່ນກິນ ເນາະ ມາໂລດຊັ້ນ ເຮົາຊິລ້ຽງຢູ່ນີ້ຖ້າເດີຊັ້ນເດີ. ລ້ຽງບໍ່? ເຮົາຊິເປັນຄົນລ້ຽງຊັ້ນ ກໍເວົ້າແນວນັ້ນ. ໄປນຳກັນ. ເອົາ ອີ່ຫຼີເດ້ລຸງເອີຍ ມັນ ຈັກວ່າທາງໄປຍາກ ມັນຢາກຢູ່ນີ້. ໂອ້ ເນາະ ກະສອງຄົນສາມຄົນຊ່ອຍເດ້ ເຮົາກໍຊິເປັນຜູ້ລ້ຽງຢູ່ນີ້ ຈັດແຈງໄວ້ໃຫ້ເດ້. ເອົ້າ ຂ້ອຍຍັງເວົ້າຢູ່ ຕຳເນາະ ແຊບແລ້ວບັກຖົ່ວໄຮ່ນະ. ບໍ່ແມ່ນລະດູມັນບໍ່ໄດ້ກິນເດ້ບັກຖົ່ວນີ້. ແມ່ນ ບັກຖົ່ວປີເນາະ ຄັກເດ້ລຸງເອີຍ. ໂອ້ ຕາຍ ຜ້າບັດເພິ່ນລົມພັດຕ້ວຍໆຢູ່. ເອົາເບິ່ງ ບໍ່ຕູນສີ ໂອ້ ຕາຍໆໆ ໂອ້ຍ ສັງນີ້ ຜ້າບັດນີ້ກໍໄດ້ ລ້ຽງຖ້ານ້ອງເພິ່ນກ່ອນ ມັນແຫ້ງໄດ໋ພີ່ນ້ອງ. ອຶບ ຊິບໍ່ເຮີ້ຍ ບໍ່ຕູນກໍຄືຊິແມ່ນທາງດຽວລວດດຽວກັນແຫຼະເບິ່ງ. ຢ່າໄປຈຸໄຟໃກ້ເດີນີ້ເດີ ໄຟປິວມານີ້ພໍແຮງແຫຼະ. ໄມ້ເຂົ້ານີ້ ໂອ້ຍ ເບິດເລີຍແຫຼະ. ອຶບ ໂອ້ຍ ບໍ່ຕູນເບິ່ງ ຜ້າບັດໂຕນີ້ ມັນລົມພັດແຮງກະດີ ເຮັດໄດ້ໃດເນາະບາດນີ້ ແກ້ອອກກ່ອນບໍ່ເນາະ. ລົມອີ່ຫຼີເດ້ພີ່ນ້ອງ ມື້ນີ້ກະໄດ້ ປາດໂທ້. ປູຜ້າຂຽວອອກກ່ອນ ພໍໄດ້ຮອງເຂົ້າຮອງນ້ຳເນາະ. ເບິ່ງ ດຽວບ່າວຕູນຂໍອະນຸຍາດອັນແປງຜ້າປັດອັນນີ້ກ່ອນ ມັນກົ້ມໂກ້ໂກ້ຢູ່ພີ່ນ້ອງເອີຍ. ເອົາ ແປັບໜຶ່ງເນາະ. ນີ້ ກ່ຽວແລ້ວເກັບເລີຍບໍ່ເຮີ້ຍ? ໂດຍ. ທາງອ້າຍລ້ຽງຖ້າ ບໍ່ຮູ້ວ່າມັນຊິຖືກຫຼືບໍ່ນະ. ໄຂວ້ໄປທາງດຽວກັນບໍ່ ຫຼືວ່າຈັ່ງໃດ? ເບິ່ງ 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 ໄປທາງດຽວກັນ. ອ້າຍ ອັນໃສ ອັນລົມກະແທ້ ລົມແທ້ລົມວ່າເນາະ. ອ້າຍວ່າແກ້ອອກກ່ອນບໍ່? ທີແລກອ້າຍວ່າຊິມັດອັນນີ້ຂຶ້ນເທິງນີ້. ຮະ? ມັນລົມພັດເນາະ. ໂດຍ. ນະ ເຈາະໃຈຫັ້ນຫະ. ມີຫຍັງເຈາະໃຈ? ໃສ່ໃຈ ໃສ່ໃຈ. ໂອ້ຍ ສະບາຍດີລະ ສະບາຍດີອີກຮອບໜຶ່ງ. ໂດຍ. ໃສ່ໃຈກ່ອນບໍ່? ໂດຍ. ເອົາຖິ້ມໄວ້ທາງໃນນະເນາະ. ເບິ່ງເດີ ຈູພື້ນນີ້ ຈູໄຟຄວັນກຸ້ມໆຢູ່ນະ. ໄປໃສມາໃສກໍຢ່າລືມມອດໄຟໃຫ້ຈັບເຈືອເດີ. ລົມພັດປິວເຂົ້ານີ້ນີ້ ບໍ່ແຫ້ງ ເບິດເລີຍ ເບິດເລີຍແຫຼະ. ບໍ່ໄດ້ກິນເລີຍ ເຂົ້າກໍມີແຕ່ເຄື່ອງ. ພໍແຫ້ງແຫຼະເນາະ. ຄິດວ່າຊິໄດ້ຈັກສອບລະ? ໃສ່ໃຈໄດ້ແຄ່ມອງລະວ່າ. ມັນກໍຊິແມ່ນນັ້ນແຫຼະ. ຕົວນີ້ໄດ້ແລ້ວ ສອງເລີຍ. ຄາດຄະນິງໄວ້ບໍ່? ປະມານນັ້ນແມ່ນບໍ່? ໂດຍ. ສອງສອບລະວ່າ. ໃຊ້ອັນລະ ອັນນີ້ນະ ມັນຄືເລື່ອງລະ ເລື່ອງລະແທ້ນີ້ ມັດຈັບເຈືອນີ້ດຸ. ເອົາຂຶ້ນເທິງແດ່ບໍ່ໄດ້ບໍ່? ແບບວ່າເຮົາສູດຂຶ້ນເທິງແດ່ໄດ້ ໄດ້ບໍ່? ເອົ້າ ຢ້ານແບບຄົນ ເອົາ ບໍ່ແລ້ວເຮົາກໍເອົາລົງເນາະ. ສູດຂຶ້ນຊື່ໆ ເອົາໃຫ້ມັນສະດວກສະບາຍ ເຮົາໂຈມເຂົ້າມາຊື່ໆ. ໝົດແລ້ວເດ້ ໝົດແລ້ວ ເບິດແລ້ວ. ໝົດແລ້ວ. ເອົ້າ ເຮີ້ຍ ກ່ຽວມື້ເຊົ້ານີ້ບໍ່? ແມ່ນ. ເບິດຮຽບຮ້ອຍເລີຍ. ຮຽບຮ້ອຍແລ້ວ. ໂອ້ຍເນາະ ກໍນຶກວ່າເພິ່ນຊິຫຼາຍໄດ໋ຊະອັນນີ້. ເຮັດໄດ້ຊະບັດນີ້ ຊິປົກໄວ້ເລີຍບໍ່? ປົກໄວ້. ເອົາປົກໄວ້ກ່ອນຊະ ເອົາ ເຮັດໃຫ້ມັນແລ້ວຊະຫຼາຍເອີຍ. ຄົນບໍ່ລັກບໍ່? ຕົວນີ້ເຮົາກໍຮັບກັນບໍ່ໄດ້ເນາະ. ຫາຫຍັງເຕັງບັດນີ້? ເດີ ເດີ ເຕັງເດີ. ຫາຫຍັງເຕັງ? ເຕັງຕົວໃດອະ? ເອົາໃຫຍ່ໆແດ່ເຕັງກະ. ເຕັງ ເຕັງຫຍັງ? ເຕັງຜ້າບັດ. ໄປຊິເຕັງກັບເອົານ້ຳອອກກ່ອນ. ນ້ຳຄວາຍງູບໍ່? ແມ່ນ. ກະເລີຍປຸກ ໝໍຫັ້ນວ່າແຫຼະ ກະເລີຍປຸກວ່າຊັ້ນ. ຄຳວ່າເພິ່ນໄດ້ບາດໄດ້ຂູດແລ້ວນີ້ ໂອ້ຍ ຕິດທຸກມິດ. ນ້ຳມັນແຖບຢູ່. ເອົາໄມ້ຍາວໆນີ້ເດ້ນ້ອງ. ນີ້ໄມ້ຍາວໆ ແລ້ວກໍເຕັງລວງຍາວໂລດ. ຊິງ່າຍກວ່າປະຈັກ. ໂອ້ຍເນາະ ດຸນນຳ ນ້ຳອອກບາດນີ້ ໂອ້ຍ. ນັ່ງຄິດຍ້ອນແດ່ເນາະ. ນ້ຳຫຼາຍແທ້ໆ. ຮຽບຮ້ອຍບໍ່ເອີຍບາດນີ້? ຮຽບຮ້ອຍເນາະ ຮຽບຮ້ອຍ ຮ້ອຍລຽບ. ຮຽບຮ້ອຍແລ້ວ ດຽວມື້ໄດ້ເຂົ້າຊ່ອງເປີດ. ອັນໂຕນີ້ເຮັດຈັ່ງຊີ້ບໍ່? ເຮັດໄວ້ຈັ່ງຊີ້ບໍ່? ໂດຍ. ໂອ້ ເວລາຝົນຕົກມາແລ້ວແມ່ນໃຫ້ມັນໄຫຼລົງນີ້ເນາະ. ມຸງເຂົ້ານະ ເວົ້າແລ້ວກໍໄດ້. ບັດອັນຂ້າງໆມັນເດ້ຊະ ບໍ່ໄດ້ເຕັງໄວ້ບໍ່? ເຕັງເດີ ທາງແມ່ເພິ່ນເຕັງ. ໂອ້ ຊິ ໄດ້ລະດອຍລະ. ສ່ຽວເພິ່ນວ່າ ດອຍຕັດໂຄງໃນຊອຍ. ຈັກແມ່ນຫຍັງບາດນີ້ ເຂົ້າຕິດຫຼັງ. ໂດຍ. ໂອ້ຍເນາະ ປາກຫຼອງ. ເອົາ ມານີ້ ມານີ້ບາດນີ້ໂຕນະ ມານີ້. ເບິດນະ ມີຕີນຄົນ ເນາະ ກະໂພດເນາະ ເຄີຍເຫັນວ່າກໍໄດ້. ມາຂ້າງພີ້ບາດນີ້. ບໍ່ໄດ້ ຈະຄ່ອຍເກັບ ຂ້ອຍກໍມີຢູ່ລຸງເອີຍ ແຕ່ບໍ່ຢາກເວົ້າຢາກວ່າຊື່. ຍ່າງໄປບໍ່ໄດ້ ມັນຫາກັບມັນຫຍ້ານະ. ຕຳຕຶບໆຢູ່ ເນາະ. ອຶບ ສ່ຽວເອີຍ ບໍ່ເປັນຫຍັງດອກ ສ່ຽວກໍໄດ້. ເອົາ ນັ່ງຢູ່ນີ້ກ່ອນບາດນີ້ຈັກໜ້ອຍໜຶ່ງເດີ. ເມື່ອຍໆມາແນວນີ້ ໂອ້ຍ ເພື່ອນ ຊິມັກເວົ້າຊິໄດ້ ເພື່ອນ ຄັນສົມມຸດວ່າລູກຈາມກໍໄດ້ ເພື່ອນ ເອົາລະ ເຈີບນຳເພິ່ນເດ້ ຢ້ານເພິ່ນເປັນຫວັດເປັນໄອ ຢ້ານເປັນໄຂ້ນຳ. ຂໍອະນຸຍາດພີ່ນ້ອງເອີຍ ອຶບ ເຮີ້ຍ ເນາະ ບໍ່ຮູ້ວ່າເຫັນຢູ່ບໍ່ບຸນີ້. ໂທລະສັບກຶ ໄປຊັງໄປໄວ້ຕາກແດດບໍ່ຊະ? ໄວ້ຢູ່ຖຽງ ຫຼືຕາກແດດ. ເອົາຊັ້ນ ພໍດີຫອບເຂົ້າມາເມື່ອຍໆ ນັ່ງຊະເມື່ອຍ ເຊົາມີແຮງ ໃຈເຢັນໆ. ຮະ? ໃສ່ລາບ ຈັກເວົ້າຫຍັງນະ? ລາວວ່າໃສ່ໂຄງໄກ່ໄດ້ບໍ່ລຸງ? ຜັກອີ່ຫຍັງເອີຍ? ຫອມເປ ຫອມເປ ຫອມເປເນາະ. ເອົາລຸງ ລົບກວນແດ່ເດີລຸງເດີ ເບິ່ງໃຫ້ເຮົາແດ່ເດີ. ຕັ້ງກ້ອງໄວ້ບໍ່ຕວງກໍຢ້ານແຕ່ມັນລົມ ລົມພັດແຮງແທ້ໆເນາະ. ເອົາ ຄືຈັ່ງຊີ້ບາດນີ້ ຖາມກ່ອນ ອັນຮ້ານຄ້າໂຕ ຄວາມຄືບໜ້າໄປຮອດໃສແລ້ວລະ? ຮ້ານນ້ຳປັ່ນໂຕນັ້ນ ຈັກຊິວ່າຈັ່ງໃດ. ຮະ ຍັງງຽບຢູ່ບໍ່? ຫຶ? ອັນໄດ້ຍິນທາງລຸງເພິ່ນວ່າ ທາງພະອາຈານເພິ່ນຊິມາວັນທີ 21 ເດ້. ອໍ ເພິ່ນຊື້ເຄື່ອງປັ່ນມາພ້ອມທາງລຸງ. ກໍດີແລ້ວຊັ້ນເນາະ. ໂດຍ ອະນຸໂມທະນາສາທຸນຳທາງບໍ່ຕູນກໍໄດ້ເນາະ. ທາງພະອາຈານເພິ່ນຕຽມເຄື່ອງປັ່ນມາໄວ້ໃຫ້. ໂດຍ ດີໃຈນຳຫຼາຍໆເນາະ. ແຕ່ວ່າເລື່ອງງົບສົມທົບທາງອື່ນກໍຍັງບໍ່ທັນມີບໍ່? ຍັງຢູ່ເນາະ. ໂດຍ ຢູ່ນຳອ້າຍນີ້ກໍຍັງຢູ່ຄືເກົ່ານັ້ນແຫຼະ. ມີແຕ່ວ່າ ກໍວ່າມັນບໍ່ນັ້ນແລ້ວກໍຢ່າແຫຼະເນາະ. ຍັງມີຄວາມຕັ້ງໃຈຢູ່ບໍ່? ຖາມກ່ອນ. ໂດຍ ຍັງມີຄວາມຕັ້ງໃຈຢູ່ເນາະ. ໃຈມັກຢູ່ເນາະ. ໂດຍ ໂອເຄ ຊັ້ນຄຳວ່າມັກແລ້ວ ອ້າຍກໍຊິແຈ້ງຂ່າວດີໄດ້ຊະ ຄຳວ່ານັ້ນນະ. ອ້າຍມີຍອດມາແຈ້ງຂ່າວດີນຳໄດ້ມື້ນີ້ເດີ. ອ້າຍມີເງິນຢູ່ 2 ລ້ານ 30 ພັນ. ໄປໄປ ປາດໂທ້ ອ້າຍຖາມກ່ອນ ມີເງິນໃຊ້ຢູ່ບໍ່? ມີຢູ່ 150,000 ມີຢູ່ 150,000. ໂດຍ ມີຢູ່ 150,000 150,000 150,000 150,000. ໂດຍ ເອົາຢູ່ບໍ່ເງິນໃຊ້? ກູຕະລັງເດີ ຍັງບໍ່ຮູ້. ເອົ້າ ກໍຖາມເບິ່ງໂຕນີ້ແຫຼະ. ຄືຈັ່ງຊີ້ ອ້າຍຊິບອກສູ່ຟັງ. ພໍດີທາງອ້າຍລາວວ່າ ໃຫ້ຖາມເບິ່ງໂຕວ່າມີເງິນໃຊ້ບໍ່? ຄັນບໍ່ມີເງິນໃຊ້ແລ້ວ ອ້າຍຊິແບ່ງສ່ວນນີ້ ມີ ແບ່ງໃຫ້ໃຊ້ ແລະ ອີກສ່ວນໜຶ່ງກໍເອົາໄວ້ສົມທົບຮ້ານເຈົ້າ. ໄດ້ວ່າເທົ່າໃດ? ໝົດເທົ່າໃດ? 2 ລ້ານກັບ 30 ພັນ ເຫຼືອຈາກຫັກຄ່າທຳນຽມ ກັບ 30 ພັນ. ນ້ອງເອົາ 30 ພັນກໍໄດ້. ນ້ອງເອົາ 30 ພັນກໍໄດ້. ມັນຊິຊື້ຫຍັງຈຸບເນີເຮີ້ຍ 30 ພັນ. ແມ່ນຊື້ແບບເຄື່ອງຢູ່ແນວກິນໃຫ້ທາງອ້າຍຊ່າງເພິ່ນເດ້. ໂອ້ຍ 30 ພັນໜຶ່ງ ມັນກໍໄດ້ນ້ຳມັນ ກາເຟນົມຖົງໜຶ່ງຫັ້ນແລ້ວ. ພໍ ຊ່ຳນະ. ໂດຍ ໂອ້ຍ ແຕ່ນັ້ນກໍແມ່ນເຮັດຮ້ານ. ເພາະເຫດໃດ? ຢ້ານຮ້ານບໍ່ແລ້ວ ຢ້ານຮ້ານ ຢ້ານບໍ່ປະສົບຜົນສຳເລັດຊີ້ບໍ່? ໂດຍ ເອົາ ຊັ້ນກໍເອົາ ທາງອ້າຍຈັດແຈງໄວ້ໃຫ້ແລ້ວລະ ຖາມເບິ່ງຊື່ໆ. ມີແຕ່ວ່າຈັ່ງຊີ້ໄດ໋ບາດນີ້ເດີ. ໂດຍ ເງິນທັງເບິດທັງມວນນີ້ຢູ່ນຳອ້າຍນີ້ 2 ລ້ານ 30 ພັນ ແລະ ບັດນີ້ທາງອ້າຍກໍເລີຍຄິດເຫັນວ່າ ອ້າຍຊິແບ່ງໃຫ້ເຈົ້ານັ້ນ 5 ແສນ ອີກລ້ານຫ້ານັ້ນ ອ້າຍຊິແບ່ງໃຫ້ເຈົ້າ 5 ແສນກັບ 30 ພັນ ອີກລ້ານໜຶ່ງກັບ 5 ແສນນັ້ນ ອ້າຍຊິເອົາໄວ້ສົມທົບໃສ່ກັບຮ້ານເຈົ້າເດີ. ວ່ານ້ອງເອົາ 30 ພັນ. ເອົາ 30 ພັນ. ໂດຍ ມັນເປັນ 2 ລ້ານຊະ. ໃຫ້ເປັນ 2 ລ້ານຊະ. ໂດຍ. ໄປບວກກັບລ້ານຫ້າ 30 ພັນ ໄປບວກກັບອັນລ້ານຫ້າວ່າຊັ້ນ ບ່າວຕູນກໍວ່າໄປເດ້ 30 ພັນ ໄປບວກກັບ 150,000. ບວກກັບ 150,000 160,000 170,000 180,000 ພໍແລ້ວ. 180,000 ພໍແລ້ວ. ໂດຍ. ເວົ້າອີ່ຫຼີນະ. ໂດຍ. ເຮັດຈັ່ງໃດຊັ້ນບາດນີ້ພີ່ນ້ອງ ບໍ່ເອົາອີ່ຫຼີນະ. ໂດຍ. ເຮັດຕົນເຮັດໂຕໄວ້ເປັນຫຍັງ ບັດຍາມສຸກເສີນມາພັດເຖິງເທື່ອອ້າຍບໍ່ທັນໄດ້ຂຶ້ນມາພັດຊິຍາກເດ້. ມັນກໍມີຢູ່ເດ້ ນຳນ້ອງເພິ່ນ ເພິ່ນກໍຫາກຊິໃຫ້ຢູ່ດອກ ບັດຍາມເຈັບຍາມເປັນ. ກໍແມ່ນຢູ່ ກໍສ່ວນໜຶ່ງ. ໂດຍ. ອັນນີ້ກໍຂອງໂຕກໍສ່ວນໜຶ່ງ. ເອົາ ບໍ່ເປັນຫຍັງນີ້ ອ້າຍຕັດສິນໃຈໃຫ້ 500,000 ກັບ 30 ພັນ ລ້ານຫ້າ ອ້າຍຊິໄວ້ສົມທົບໃສ່ຮ້ານຄ້າເຈົ້າເດີ. ໂອເຄ. ນ້ອງເອົາ ນ້ອງກໍຈ່າຍໝົດດິນຊື່ໆ. ເອົາ ກໍໄວ້ໃຊ້ໄວ້ສອຍ. ສ່ຳນັ້ນກໍພໍແລ້ວ. ເອົາແນວນັ້ນບໍ່? ໂດຍ. ມາຊັ້ນກໍບໍ່ແນວນັ້ນ ອັນນີ້ເອົາເພື່ອຄວາມສະບາຍໃຈເດ້ນີ້ເດີ. ໂດຍ. ໂອ້ ບ່າວຕູນແນະໄວ້ໃຫ້ຢ່າງດີພີ່ນ້ອງເອີຍນີ້ ເອົາສ່ຳນີ້. ໂດຍ. ຖືຖ້າຊັ້ນ ກໍເວົ້ານັ້ນນະ. ຂອບໃຈເດີ. ມາເກັບເຂົ້າຄືນຄືເກົ່າ ຄຳວ່ານັ້ນນະ. ຄຳຊິເອົາສ່ຳນັ້ນ ຢູ່ໃນນີ້ກໍສະຫຼຸບແລ້ວນີ້ 2 ລ້ານ. ເບິ່ງ ເຮີ້ຍເນາະ 30 ພັນກີບ ເອົາສ່ຳນີ້ວ່າຊັ້ນ. ໂດຍ. ເງິນເຮັດໂຕເຮັດຕົນເພິ່ນນັ້ນມີຢູ່ 150,000 ວ່າຊັ້ນ. ໂດຍ. ບວກກັບຕົວນີ້ຊິເປັນລ້ານເຈັດລ້ານແປດ ລ້ານເຈັດລ້ານແປດວ່າຊັ້ນ ແສນເຈັດແສນແປດ. ບ່າວຕູນກໍຮອດລ້ານບາດນີ້ ໂອ້ຍ ຕາຍແລ້ວອັນນີ້. ເອົາ ຊັ້ນເຂົາວ່າເອົາ ຕ້ອງການສ່ຳນີ້ກໍໄດ້ ອັນນີ້ເອົາເພື່ອຄວາມສຳບາຍໃຈເຈົ້າໄດ໋ນີ້ ອ້າຍບໍ່ຍາກອ້າຍນະ. ເຈົ້າວ່າເອົາສ່ຳນີ້ ອ້າຍກໍຊິເອົາໃຫ້ສ່ຳນີ້. ໂດຍ. ເດີ. ມາ ບາດນີ້ຄຳເວົ້າຈັ່ງຊັ້ນ 30 ພັນ ງັນເຂົ້າຫຼໍ່ ບໍ່ແມ່ນງັນເຂົ້າງັນບໍ່ເຮີ້ຍເນາະ. ເອົາ ຄືຈັ່ງຊີ້ເດີ ອ້າຍຊິເວົ້າສູ່ຟັງອີກຮອບໜຶ່ງ. ໂດຍ. ເງິນຜູ້ໃຫຍ່ໃຈດີທີ່ເພິ່ນສົມທົບມາຊ່ອຍເຈົ້າໃນຄັ້ງນີ້ເດີ. ໂດຍ. ກໍເປັນເງິນທາງອ້າຍເກດສະຫຍາມ. ໂອ້. ອ້າຍເກດສະຫຍາມ ພວງຈຳປາເດີ. ໂດຍ. ທີ່ອ້າຍເພິ່ນກໍໄດ້ຊົດໄດ້ຊ່ອຍມາຫຼາຍຄັ້ງເນາະ ເທື່ອລະນິດ ໂດຍ ເທື່ອລະໜ້ອຍ ທາງອ້າຍເພິ່ນກໍຢາກໃຫ້ຄວາມຝັນທາງນ້ອງໃຫ້ມັນເປັນຈິງວ່າຊັ້ນ. ແລ້ວບັດນີ້ທາງອ້າຍລາວວ່າ ເວົ້າກັບອ້າຍນີ້ແຫຼະ ອ້າຍວ່າຢາກຜູກແຂນເອົາເປັນນ້ອງຮັກໄດ້ບໍ່ວ່າຊັ້ນ. ເອີ ໄດ້. ທາງບ່າວຕູນເປັນຕົວແທນໃຫ້ແດ່ເດີວ່າຊັ້ນ. ຮັກແພງຄືນ້ອງຄືນຸ່ງລາວວ່າ. ທາງອ້າຍລາວກໍມີຄອບມີຄົວ ມີລູກມີເມຍແຫຼະ ແຕ່ວ່າດ້ວຍຄວາມເອັນດູ. ໂດຍ. ກໍຄືທາງນ້ອງພອນຄຳຫັ້ນແຫຼະ ກໍເພິ່ນກໍຮັກແພງ ກໍບໍ່ໄດ້ມີອີ່ຫຍັງລາວວ່າ ກໍຮັກແພງຫັ້ນນະ ມີແຕ່ວ່າໃຫ້ທາງອ້າຍນະເປັນຕົວແທນຜູກແຂນໃຫ້ເດີ. ໂດຍ. ມາ ກະຈັ່ງຊັ້ນກໍໄດ້ ກະຊິພາຍຜູກແຂນເຊັ່ນນີ້ ທາງບ່າວຕູນເປັນຕົວແທນເນາະ ກະຜູກໃຫ້ທາງອ້າຍເກດເພິ່ນ ກໍເປັນນ້ອງຮັກວ່າຊັ້ນ ຮັກແພງຄືນ້ອງຄືນຸ່ງວ່າຊັ້ນເນາະ ບໍ່ໄດ້ຄິດຫຍັງຫຼາຍວ່າຊັ້ນ ມີແຕ່ວ່າທາງອ້າຍຊິຜູກຄໍຕໍ່ແຂນໃຫ້ເປັນຕົວແທນເດີ. ໂດຍ. ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ. ມາ ບາດນີ້ ຝ່າຍຜູກແຂນເຊັ່ນນີ້ກໍເປັນຕົວແທນ ທາງອ້າຍກໍຊິໄດ້ຜູກຄໍຕໍ່ແຂນເປັນນ້ອງຮັກ ອ້າຍຮັກແລ້ວ ບາດນີ້ກັບອ້າຍເກດເພິ່ນເດີ ຢູ່ທາງຝັ່ງໄທ. ໂດຍ. ທາງອ້າຍລາວກໍໄດ້ໃຫ້ຮັກແພງເດີ ໃຫ້ຢູ່ດີມີແຮງລະ ເຈົ້າກໍໄດ້ ບາດນີ້ໃຫ້ອາຍຸໝັ້ນຂວັນຍືນ ຮ້ານຄ້າຂາຍນ້ຳປັ່ນກໍໃຫ້ປະສົບຜົນສຳເລັດແຫຼະເດີ. ໂດຍ. ເອົາ ສາທຸຫຼາຍ. ໂດຍ. ສາທຸ ສາທຸເນາະ ມີແຕ່ວ່າ ຄຳເຈົ້າປ່ຽນແຜນ ອ້າຍກໍຊິເອົາໄວ້ 2 ລ້ານໄດ້ຊັ້ນເດີ. ໂດຍ. ອ້າຍຊິເອົາໄວ້ 2 ລ້ານນີ້ ແລ້ວກໍດຽວອ້າຍຊິໄປລວບລວມໃສ່ກັບງົບທີ່ມີຢູ່ນະຕອນນີ້ ເບິດ ມັນມີເທົ່າໃດ ແລ້ວກໍດຽວອ້າຍຊິບອກໃຫ້ອີກເທື່ອໜຶ່ງເດີ. ໂດຍ. ໂອເຄຊັ້ນ ໄປຊັ້ນ ມີແຕ່ວ່າ ມີແຕ່ຢາກໃຫ້ທາງນ້ອງຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເກດສະຫຍາມລາວແດ່ ກໍຖືວ່າເປັນອ້າຍຮັກແລ້ວເດ້ບາດນີ້ເດີ. ໂດຍ. ເອົາ ຂວັນເລີຍຂວັນມາ. ໂອ ໂອ້ຍ ພີ່ນ້ອງເອີຍ ເອົາ ເວົ້າຜ່ານນີ້ຫຼາຍໆ ກໍຕ້ອງຂອບອົກຂອບໃຈ ຂອບຄຸນຫຼາຍໆເດີ ທາງອ້າຍເກດ ໄຊຍາມ ພວງຈຳປາ ທີ່ເປັນອ້າຍຮັກນ້ອງ ກໍຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂຶ້ນເໜືອລົງໃຕ້ ຂໍໃຫ້ຕະຫຼອດປອດໄພ ພ້ອມຄອບພ້ອມຄົວເດີ ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ ໃຫ້ອ້າຍລ່ຳໆລວຍໆ ແຕ່ນີ້ຕໍ່ໄປ ຂໍໃຫ້ເງິນກີບຈົ່ງໄຫຼມາ ເງິນດອນລາຈົ່ງໄຫຼເຂົ້າອ້າຍເດີ ຄຶດເງິນມື້ໜຶ່ງໃຫ້ເຕັມກຳ ຄຶດຄຳໃຫ້ເຕັມກອບ ຊອກສິ່ງໃດຫາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸເນາະ ໂດຍ ເອົາ ກໍດີອົກດີໃຈນຳທາງອ້າຍກໍໄດ້ເນາະ ເອົາ ທາງບ່າວໂຕນກໍບໍ່ມີຫຍັງຕອບບຸນແທນຄຸນທາງຜູ້ໃຫຍ່ໃຈດີ ແລະ ພໍ່ແມ່ພີ່ນ້ອງ FC ກໍມີແຕ່ຄຳອວຍພອນອວຍໄຊ ທີ່ຈະສົ່ງເຖິງຫາທາງອ້າຍເກດສະຫຍາມເນາະ ທີ່ທາງບ່າວໂຕນໄດ້ເປັນສະພານບຸນໃຫ້ ກໍຂໍໃຫ້ທາງອ້າຍເນາະ ພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ນະອ້າຍເດີເນາະ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເນາະ ຂຶ້ນເໜືອລົງໃຕ້ກໍໃຫ້ຕະຫຼອດປອດໄພນັ້ນແຫຼະເນາະ ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ ໄປ ບໍ່ເວົ້າຫຼາຍຢາຍຫ່າງ ບາດນີ້ທາງອ້າຍກໍຊິໄດ້ເມືອກ່ອນແລ້ວບາດ ເຈົ້າຄ່ຳມັນບໍ່ຊິເຂົ້າ ວ່າຄ່ຳມັນບໍ່ຊິເມືອ ຈັກໜ້ອຍພຸ້ນແຫຼະເນາະ ມີແຕ່ວ່າອ້າຍຊິເຂົ້າກ່ອນເດີຊັ້ນເດີ ໂດຍ ກໍຕ້ອງຂອບອົກຂອບໃຈທາງອ້າຍຫຼາຍໆເດີ ໂດຍ ທີ່ມາເປັນສະພານບຸນໃຫ້ທາງນ້ອງ ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີອ້າຍເດີ ໃຫ້ອາຍຸໝັ້ນຂວັນຍືນ ລ່ຳໆ ລວຍໆ ສາທຸ ສາທຸ ຄືກັນແຫຼະ ທາງນ້ອງກໍໄດ້ເນາະ ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ FC ເບິດສູ່ຄູ່ສູ່ຄົນເນາະ ຄອຍເປັນກຳລັງແຮງໃຈ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາ ຊັບພອດທາງບ່າວໂຕນໂດຍຕະຫຼອດມາ. ສຳລັບຄລິບນີ້ບ່າວໂຕນລາແລ້ວ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ ສະບາຍດີເດີ.